ຕອນນີ້ຄືມັນໄໝ້ແລ້ວເນາະພີ່ນ້ອງ, ບ່າວແທນຈະຕຽມກະຊິຂຶ້ນໄປເອົາແລ້ວເນາະ. ທຸກຄົນສັງເກດເບິ່ງບ່າວແທນຂຶ້ນເດີພີ່ນ້ອງເດີ. ເອົາຄວາມໂຫດຂອງບ່າວແທນນີ້ຄື ພີ່ນ້ອງເບິ່ງ ມາກຂະໜາດເລີຍພີ່ນ້ອງເອີຍ. ເອົາຜິງໄຟກ່ອນ. ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວແທນຄືເກົ່າເນາະ. ມື້ນີ້ເຮົາຊິພາມາຈູດຕໍ່ເນາະພີ່ນ້ອງ. ໂຕນີ້ກໍຈະເປັນຕໍ່ຮັງແລກເນາະພີ່ນ້ອງເນາະ. ເຮົາມາເບິ່ງກັນເລີຍວ່າວິທີຈູດແບບໃດເນາະພີ່ນ້ອງ. ກັບມາແລ້ວ, ກັບມາຕອນນີ້ເຮົາມາສຸບໃສ່ນ້ຳມັນເນາະພີ່ນ້ອງເນາະ. ເຮົາພາດໃສ່ນ້ຳມັນ ແລ້ວກະເອົາມາໃສ່ໃນໄມ້ທີ່ເຮົາຈະຈູດເນາະພີ່ນ້ອງ. ຈູດແລ້ວເຮົາກໍຂຶ້ນເອົາເລີຍເນາະພີ່ນ້ອງເນາະ, ແບບໂຫດໆເລີຍເນາະ. ດຽວຊິພາພີ່ນ້ອງໄປເບິ່ງເລີຍຕອນຈູດເນາະພີ່ນ້ອງເນາະ. ນີ້ ຕອນນີ້ເຮົາກະກຳລັງຕຽມເຄື່ອງອຸປະກອນຢູ່ເນາະພີ່ນ້ອງ. ດຽວເຮົາຊິມາເບິ່ງກັນເລີຍວ່າມັນຊິເປັນແນວໃດເນາະ. ເຊິ່ງວ່າຮັງຕໍ່ກະຊິປະມານຢູ່ປະມານສູງເນາະພີ່ນ້ອງ, ດຽວຊິຊູມໃຫ້ເບິ່ງ. ພຸ້ນ ຢູ່ກົກຕົວນັ້ນເນາະ, ຢູ່ສູງເນາະພີ່ນ້ອງ. ຕອນນີ້ບ່າວແທນກະຊິຕຽມຂຶ້ນແລ້ວເນາະພີ່ນ້ອງເນາະ, ຕຽມເຄື່ອງ ໂອເຄ ເຮົາຈັບໄມ້ໄວ້ ແລ້ວກະບ່າວແທນຈະຂຶ້ນເລີຍເນາະ. ເບິ່ງເລີຍພີ່ນ້ອງ. ຕຽມຈະຂຶ້ນເນາະ, ຄືເຮົາເບິ່ງຕົ້ນທາງກ່ອນເນາະ. ນີ້ ຕອນນີ້ເຮົາກໍຂຶ້ນແລ້ວເນາະ, ແຕ່ເຮົາຍັງຄາແມ່ມັນຢູ່ເນາະ, ແມ່ມັນບິນມາຫາບ່າວແທນເນາະ, ກໍເລີຍຕ້ອງຊຶງໄວ້ກ່ອນ ໃຫ້ແມ່ມັນເຂົ້າໄປຢູ່ທີ່ຮັງກ່ອນເນາະ. ແມ່ມັນເຝົ້າຢູ່ ເຮົາຂຶ້ນແຮງກະແມ່ມັນຢາກບິນອອກເນາະພີ່ນ້ອງ. ຕອນນີ້ຄ່ອນຂ້າງລຳບາກເນາະພີ່ນ້ອງເນາະ, ແມ່ມັນມາເນາະພີ່ນ້ອງ, ມັນມາຫາບ່າວແທນ. ຕອນນີ້ໃຫ້ອ້າຍລາວຫັກໃບຕອງມາຕີແມ່ຕໍ່ເນາະພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເບິ່ງກັນເລີຍເນາະ ວ່າເປັນແນວໃດ, ວ່າມັນຍາກສ່ຳໃດເນາະພີ່ນ້ອງເນາະ. ຕອນນີ້ຄືແມ່ມັນມາແລ້ວພີ່ນ້ອງ, ມັນກຳລັງລົງມາຫາບ່າວແທນ. ອ້າຍລາວຫັກກິ່ງໄມ້ນີ້ ນີ້ ແລ້ວລາວກໍຈະຕີເລີຍເນາະພີ່ນ້ອງ. ໃຫ້ບ່າວແທນຊຶງໄວ້ເນາະ, ຢ້ານແມ່ມັນເຂົ້າມາເນາະ. ຕອນນີ້ກໍຄ່ອນຂ້າງລຽບຮ້ອຍແລ້ວເນາະ, ຄ່ອນຂ້າງຈະລຽບຮ້ອຍແລ້ວ, ກໍເລີຍຕ້ອງ ຄືຕ້ອງຈະ ບ່າວແທນກໍຈະຂຶ້ນຕໍ່ເລີຍເນາະພີ່ນ້ອງ. ຕອນນີ້ໃຫ້ແມ່ມັນເຂົ້າໄປໃນຮັງເບິດແລ້ວກ່ອນເນາະ, ຕອນນີ້ເຂົາກຳລັງກວດຍາມຢູ່ເນາະ. ຕອນນີ້ກຳລັງກວດຕົ້ນທາງເນາະພີ່ນ້ອງ, ກຳລັງຊິຈູດເນາະ, ກຳລັງຕຽມ. ເຮົາຕ້ອງແທກເບິ່ງກ່ອນວ່າໄມ້ມັນຈະພໍດີບໍ່ ຫຼືວ່າບໍ່ພໍດີເນາະພີ່ນ້ອງ. ຢ້ານມັນບໍ່ພໍດີກັບຮັງເນາະພີ່ນ້ອງເນາະ. ຕອນນີ້ກໍແທກລຽບຮ້ອຍແລ້ວເນາະ, ຮູ້ວ່າມັນພໍດີກໍຈະເລີຍ ຈະທຳການຈູດເລີຍເນາະພີ່ນ້ອງ, ຈະເລີ່ມຈູດເລີຍ. ໄດ້ໄຟແລ້ວນີ້ ເບິ່ງເດີພີ່ນ້ອງເດີ. ຄ່ອນຂ້າງຈູດກໍຄືຊິລຳບາກແດ່ເນາະພີ່ນ້ອງເນາະ. ນີ້ ເຮົາຈູດຄືຕ້ອງໃຫ້ມັນໄໝ້ທີ່ບ່ອນຮູເຂົ້າຮູອອກຂອງມັນເນາະ. ມັນເປັນອີ່ຫຍັງກໍເຂົາເອີ້ນປາກບໍ່ ເປັນປາກທາງອອກມັນເນາະ. ອນນີ້ຄືເຮົາຈູດມັນໄໝ້ແລ້ວເນາະ ບ່າວແທນຈະຂຶ້ນໄປເອົາແລ້ວເນາະພີ່ນ້ອງ. ບ່າວແທນຂຶ້ນໄປເອົາແລ້ວເນາະພີ່ນ້ອງເນາະ. ຊຶ່ງທຸກຄົນກໍຈະເຫັນຢູ່ບ່າວແທນ ແຕ່ວ່າມັນບໍ່ຊັດເນາະພີ່ນ້ອງເນາະ ເພາະວ່າເຮົາບໍ່ມີຂາຕັ້ງກ້ອງ ເຮົາຈະຕັ້ງໃນຂີ້ດິນເນາະພີ່ນ້ອງ. ຕອນນີ້ບ່າວແທນຢູ່ໄດ້ຢູ່ ແຕ່ວ່າມັນບໍ່ເບິດນະພີ່ນ້ອງເນາະ. ເອົາໄດ້ຢູ່ ແຕ່ວ່າມັນເອົາຍາກ ໃຫ້ອ້າຍເລີຍເອົາ ໃຫ້ອ້າຍລາວເອົາກະສອບໄປໃຫ້ເນາະ ລົງໄປເອົາກະສອບຂຶ້ນມາໃຫ້ເນາະ. ຕອນນີ້ຄືແບບວ່າມັນເອົາຍາກເນາະພີ່ນ້ອງເນາະ ມັນເປັນພຸ່ມມີໄມ້ເກາະຫຼາຍເນາະ ກໍເລີຍຕ້ອງບິເອົາເປັນຖາດເປັນຖາດພີ່ນ້ອງ. ແຕ່ວ່າແບບບ່າວແທນຈະເອົາບໍ່ເບິດເນາະ ເພາະວ່າມັນບໍ່ຢາກມາກປານໃດເນາະພີ່ນ້ອງ. ເອົາແຕ່ບ່ອນທີ່ມັນມີລູກເນາະ ບ່ອນບໍ່ມີລູກບ່າວແທນຄືຈະປະ. ຕອນນີ້ເຮົາກະຖືວ່າໄດ້ແລ້ວເນາະ ຮັງແລກເນາະພີ່ນ້ອງ. ເຮົາລົງມາແລ້ວນີ້ ມາເບິ່ງນີ້ ບ່າວແທນຈະເລືອກເອົາແຕ່ໂຕມີລູກເນາະພີ່ນ້ອງ. ມີລູກແລ້ວເອົາໃສ່ກະສອບ ໂຕບໍ່ມີ ໂຕລູກນ້ອຍໆກະຄືຖິ້ມເນາະພີ່ນ້ອງ. ເຮົາຈະບໍ່ເອົາເນາະ ລູກແບບນີ້ເນາະ ເອົາແຕ່ລູກງາມໆເນາະພີ່ນ້ອງ. ນີ້ ໂຕນີ້ແຫຼະ ມັນບໍ່ຢາກມາກເນາະພີ່ນ້ອງ. ໃຫຍ່ໂພດ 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 ໃຫຍ່ເກີນລະ ມັນຫ່າງ ຢາກຫ່າງລະ. ເດ້ ກຳລັງໃສ່ລູກໃໝ່ນະ. ຕົວນັ້ນເດ້. ສະບາຍດີພີ່ນ້ອງ ນີ້ ຕອນນີ້ມາຮອດຮັງທີສອງແລ້ວເນາະພີ່ນ້ອງ. ເມື່ອກີ້ນີ້ເຮົາຈູດຮັງທີໜຶ່ງ ດຽວນີ້ເຮົາມາເຈີຮັງທີສອງແລ້ວເນາະ ເຮົາເອົາລົງມາແລ້ວ ແຕ່ວ່າບໍ່ໄດ້ຖ່າຍຕອນຂຶ້ນເອົາເນາະພີ່ນ້ອງເນາະ. ຕອນຂຶ້ນໄປເອົາຄືພຸ້ນຢູ່ສູງພີ່ນ້ອງ ບ່າວແທນຊູມຂຶ້ນມາຢູ່ຫັ້ນເນາະ ຄືສູງມາ ຄືສູງຫຼາຍເນາະພີ່ນ້ອງເນາະ. ບ່າວແທນ ຂຶ້ນເອົາ ແຕ່ວ່າບ່າວແທນບໍ່ໄດ້ຖ່າຍຕອນເຫັນເນາະພີ່ນ້ອງເນາະ ບໍ່ທັນຖ່າຍເນາະພີ່ນ້ອງເນາະ ເນື່ອງຈາກຟ້າວຫຼາຍເກີນໄປເນາະ. ຕົວນີ້ຄືລູກຕໍ່ ຕໍ່ຮັງພີ່ນ້ອງເອີຍ ກິໂລລະ 200,000 ນະເພິ່ນວ່າ. ຜູ້ໃດທີ່ເຫັນຮັງຕໍ່ແລ້ວບໍ່ກ້າເອົາກາງເວັນ ຕິດຕໍ່ບ່າວແທນມາໄດ້ເລີຍເດີພີ່ນ້ອງເດີ ດຽວຊິພາໄປເອົາ ບ່ອນມັນສະບາຍຄືກັນເດີ ບ່ອນຍາກເອົາບໍ່ໄດ້ພີ່ນ້ອງ. ນີ້ ນີ້ໂທໄປແຕ່ຫຼວງພະບາງ ໄປເລີຍ ຊິໄກແທ້. ຮັບສະເພາະແຂວງສະຫວັນນະເຂດເດີພີ່ນ້ອງ ແຂວງສະຫວັນ ບ້ານໃດມີຕໍ່ຫຼາຍ ບໍ່ມີຄົນຫາ ກໍຕິດຕໍ່ມາໄດ້ ຢາກໃຫ້ໄປຫາເນາະ ພາພວກເຮົາໄປຫາໄດ້ເນາະພີ່ນ້ອງເນາະ. ລາຄາເປັນກັນເອງ ຢາກໄດ້ກໍສັ່ງມາໄດ້ເລີຍ. ໂອ້ ນີ້ເຮົາຈະເອົາມາສົດໆ ແບບສົດໆ ຮ້ອນໆ ຈັ່ງຊີ້ແຫຼະເນາະພີ່ນ້ອງ. ຄືວ່າມາແລ້ວກໍເອົາມາເລີຍ ຄືແບບໄດ້ລະ ໄດ້ມາງາມໆ ເລີຍນີ້. ບ່າວແທນເປັນຄົນຂຶ້ນໄປເອົາເອງເນາະ ຈາກພຸ້ນສັນສູງ ໄປເອົາເອງກັບມືເລີຍ. ໂອ້ ຈູດເອົາເນາະພີ່ນ້ອງ ແຕ່ວ່າແມ່ມັນບໍ່ຕາຍເບິດ ແມ່ມັນເຕັມຢູ່ຫັ້ນ ຄືແມງເຜິ້ງຢູ່. ພີ່ນ້ອງຈະບໍ່ຄ່ອຍເຫັນດອກ ມັນຢູ່ສູງເນາະ. ໂອເຄ ທີມງານລ່າຕໍ່ພີ່ນ້ອງ. ມັນຕອດບ່າວແທນເນາະ ນີ້ໆໆ ຊຶ່ງບ່າວແທນກະຈະບໍ່ຮູ້ສຶກຄ່ອຍເຈັບປານໃດເນາະ ເພາະວ່າບ່າວແທນກະຊິນແລ້ວເນາະ. ມັນຕອດສ່ຳນີ້ກະບໍ່ເປັນຫຍັງພີ່ນ້ອງ ສະບາຍໆ ເບິດຮັງນີ້ຕາຍເລີຍພີ່ນ້ອງ ບໍ່ມີຫຍັງ ບໍ່ມີຫຍັງເຫຼືອ ຄັນເບິດຮັງນີ້ຕາຍ. ແຕ່ວ່າແນວໃດກະຢ່າ ສູ້ເພື່ອຄອບຄົວ ເພື່ອຊີວິດເນາະ. ຊີວິດຄົນທຳມາຫາກິນ ຕາມຊົນເຜົ່າບຣູເຮົາເນາະພີ່ນ້ອງ ເບິ່ງ ຫຼືວ່າຊົນເຜົ່າລາວເທິງກະແມ່ນເນາະພີ່ນ້ອງ. ເຮົາກາງເວັນມັນກະຈະບໍ່ໝົດເນາະ ດີກວ່າເຮົາໄປຈູດກາງຄືນ ໄປຈູດກາງຄືນມັນຈະດັບ ແມ່ມັນຈະຕາຍເບິດຮັງເນາະ. ໂຕນີ້ແມ່ມັນບໍ່ຕາຍເບິດຮັງເດີພີ່ນ້ອງ ຈົນມັນໄດ້ຕອດເຮົາພຸ້ນແຫຼະ. ຮັງແລກບໍ່ໄດ້ຕອດ ຮັງທີສອງໄດ້ຕອດພີ່ນ້ອງ ສອງຮັງຜ່ານໄປ. ຄືເຮົາຈະບໍ່ເອົາເບິດຮັງເນາະ ໂຕນີ້ເຮົາຈະເຫຼືອໄວ້ ຈະຖິ້ມ ບໍ່ມີລູກພີ່ນ້ອງ ເອົາແຕ່ສະເພາະມັນມີລູກເນາະ ຄືໄດ້ສ່ຳນີ້. ເບິ່ງ ເບິ່ງກັນເລີຍ ນີ້ ສອງຮັງຜ່ານໄປແລ້ວເດີພີ່ນ້ອງ. ລາຍການຕໍ່ໄປກໍຈັກຊິຈັກຮັງຫຼືບໍ່ຈັກ. ເບິ່ງສະຖານທີ່ກະຄືວ່າບັນຍາກາດມັນໄດ້ເນາະ ໃນປ່າ ຕາມປ່າຕາມດົງບໍ່ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມບ່າວແທນແດ່ເດີ. ດຽວຄລິບຕໍ່ໄປເຮົາຈະຖ່າຍອີກເນາະ ຊິໃຫ້ພີ່ນ້ອງເບິ່ງວ່າຈະມີຮັງທີສາມ ຫຼື ຮັງທີສີ່ຕໍ່ເນາະ. ນີ້ຄືເຮົາໄດ້ມາແລ້ວເນາະ ສອງຮັງ ແລ້ວເຮົາຈະໄປຕໍ່ ໄປເລາະຕໍ່ເນາະ. ການເລາະຕໍ່ນີ້ຄືວ່າເບິ່ງແມ່ມັນເນາະ ສັງເກດແມ່ມັນບິນເນາະ ເຂົ້າຮັງ ເຮົາຈະເບິ່ງ ນີ້ເນາະ ນີ້ຄືຜູ້ນຳ ຊຽນ ວ່າຊັ້ນຊະ ເວົ້າງ່າຍໆ ພີ່ນ້ອງ. ໂອເຄ ຜູ້ຂ້າກະທຳມະດາເນາະ ບໍ່ໄດ້ຊຽນປານໃດ ແຕ່ວ່າເລື່ອງເອົານີ້ເຕັມຮ້ອຍ. ການເດີນທາງມາ ຫົນທາງທີ່ເຮົາໄປກະຊີ້ເນາະພີ່ນ້ອງເນາະ ຄືໜ້າສຸດກະ ຫົນທາງກະ ໂອ້ ສະບາຍເລີຍພີ່ນ້ອງ. ເລື່ອງເອົາຕໍ່ນີ້ບ່າວແທນຈິບໆ ວ່າຊັ້ນ ເພິ່ນວ່າຈິບໆ. ເບິ່ງເນາະພີ່ນ້ອງ ມາແລ້ວ ມາແລ້ວ ເຈີຮັງທີສາມແລ້ວເນາະ. ໃນທີ່ສຸດເຮົາກໍເຈີອີ່ຫຼີເນາະ. ດຽວຊິພາໄປເບິ່ງ ນີ້ໆໆໆ ພຸ້ນພີ່ນ້ອງເອີຍ ເບິ່ງຄັກໆເດີ ດຽວບ່າວແທນຈະຊູມໄປໃຫ້. ດໃຫຍ່ເລີຍ. ເອີ ອໍ ບ່ອນເອົາກໍສະບາຍພີ່ນ້ອງເອີຍ ບໍ່ໄດ້ຍາກຈັກດີເລີຍ ເອົາສະບາຍບາຍໜຶ່ງ. ເອີ ດຽວເຮົາຊິຈູດເອົາພີ່ນ້ອງ. ປ້າ ໃຫຍ່ຂະໜາດເລີຍພີ່ນ້ອງ. ໂອ້ໂຫ ໂອ້ໂຫ ເບິດອີ່ພໍ່ອີ່ແມ່ຕໍ່. ຄືກຳລັງຕັດໄມ້ຢູ່ເນາະ ເຮົາຊິເຮັດພິທີການຈູດເນາະພີ່ນ້ອງ. ຕົວນີ້ເປັນຮັງທີສາມແລ້ວເດີ ຮັງແລກຄືບໍ່ໄດ້ຖ່າຍເນາະ ຕອນຕັດໄມ້ເນາະ. ນີ້ເປັນຮັງທີສາມແລ້ວ ນີ້. ໄມ້ກໍຈະປະມານນີ້ ນີ້ເນາະ ມັນຕໍກໍບໍ່ໄດ້ສູງເນາະພີ່ນ້ອງ ຢູ່ຕ່ຳໆ ສະບາຍ ລຽບງ່າຍເລີຍ. ບັນຍາກາດ ຕ້ອງໄດ້ໃຊ້ໄມ້ສອງລຳພີ່ນ້ອງ ສອງຄົນຈະຈູດເນາະ ຮັງມັນໃຫຍ່ເກີນ ມັນໃຫຍ່ເກີນຫັ້ນນະ ກໍເລີຍຕ້ອງໃຊ້ສອງ. ໂອ້ຍ ເສື້ອຜົມເອງ ເອົາເສື້ອຜ້າໃສ່ນ້ຳມັນນະຄັບ ຊຸບນ້ຳມັນ ແລ້ວຄ່ອຍຈູດເດີພີ່ນ້ອງ. ລາວໄທກໍປະສົມກັນຢູ່ຫັ້ນແຫຼະ ມາສອງຄົນ ບໍ່ມາ ທີມງານບໍ່ໄດ້ມານະ ແຕ່ກີ້ມາຫຼາຍຢູ່ ມື້ນີ້ລະມາສອງຄົນກໍພໍ ເພິ່ນວ່າ ທີມງານບໍ່ວ່າງ. ມາຈູດຮັງທີສາມ ສຸດຍອດເລີຍແມ່ສາວເສື້ອແດງ. ນ້ຳມັນເຮົາກໍຖືໄວ້ຫຼາຍຢູ່ເນາະ ປະມານລິດ ລິດໜຶ່ງ ລິດປາຍແຫຼະ. ເບິດນ້ຳມັນກໍຊິໄດ້ຫຼາຍຮັງຢູ່. ເຂົ້າກໍບໍ່ໄດ້ຖື ຫິວກໍຫິວເນາະພີ່ນ້ອງ. ຕອນນີ້ເຮົາກໍແລ້ວແລ້ວ ເຮົາຊິແທກເບິ່ງອີກເນາະພີ່ນ້ອງເນາະ ແທກເບິ່ງກ່ອນເນາະວ່າມັນຈະໄດ້ຫຼືບໍ່ໄດ້ເນາະພີ່ນ້ອງ. ຕອນນີ້ຄ່ອນຂ້າງໄມ້ຈະສັ້ນເກີນເນາະພີ່ນ້ອງເນາະ ບ່າວແທນກໍເລີຍຕ້ອງຕັດໂຕໃໝ່ເນາະ ຕັດໄມ້ໂຕໃໝ່ມາໃສ່ເນາະພີ່ນ້ອງ. ໂຕເກົ່ານີ້ມັນສັ້ນໂພດເນາະພີ່ນ້ອງ ກໍເລີຍຕ້ອງຕັດໃໝ່. ນີ້ ຕອນນີ້ເຮົາກໍໄດ້ຕັດໂຕໃໝ່ມາແລ້ວເນາະພີ່ນ້ອງ ຄືເຮົາຕ້ອງຈະຕຽມແລ້ວເນາະ ປ່ຽນຝາຊື່ໆເນາະ ຝາໂຕເຮົາສູບນ້ຳມັນເນາະ. ນີ້ ປ່ຽນໄດ້ສຳເລັດແລ້ວ ບ່າວແທນກໍຈະເອົາມາແທກອີກເນາະພີ່ນ້ອງ. ຕອນນີ້ກໍຄືມັນໄດ້ແລ້ວພີ່ນ້ອງເອີຍ ຄືຈະຕຽມການຈູດເນາະພີ່ນ້ອງ. ນີ້ ເຮົາຈະໄຕ້ກັບໄຟເລີຍພີ່ນ້ອງ ຈະຈູດເລີຍເນາະ ພ້ອມແລ້ວ. ເບິ່ງກັນເລີຍ ດຽວບ່າວແທນຈະຈູດໃຫ້ເບິ່ງເນາະພີ່ນ້ອງ. ແລ້ວເຮົາຈະຂຶ້ນໄປເອົາເລີຍ ບ່າວແທນຈະຂຶ້ນໄປເອົາເອງເນາະ.